ຕ້ອງເປີດເດ້. ລຸງສ່ອງແສງເດ້. ເອົ້າ ເອົ້າ ອໍ ອັນນີ້ລະບຽງ. ທຳມະດາ. ເອົ້າ ປິດໄໝ? ປິດໄໝ? ດຽວໆ ມຶງເຮັດຫຍັງ? ເຮົາກຳລັງນັ່ງຫຼິ້ນໃນຫ້ອງຫັ້ນແຫຼະ ແລ້ວເຈີເຫດການບາງຢ່າງເນາະ. ມີຫຍັງເຮີ້ຍ? ມື້ນີ້ຫາເຮົາຊິໄປຫຼິ້ນວັງວຽງກັບໝູ່ໆເນາະ. ດຽວເຮົາຈະມາເບິ່ງຄວາມມ່ວນຊື່ນກັບໝູ່ເນາະ ວ່າຄລິບທີ່ເຮົາຖ່າຍອອກມາຈະເປັນຈັ່ງໃດ. ດຽວເຮົາຈະຖ່າຍແບບລຽວໆໃຫ້ທຸກຄົນໄດ້ເບິ່ງເນາະ. ຕອນນີ້ເຮົາກໍມາລວມກັນຢູ່ທີ່ຮ້ານຂອງໝູ່ເຮົາເນາະ ກໍຄືເປັນຮ້ານຂົນສົ່ງ ເປັນຈຸດລວມທີ່ເຮົາຈະຂຶ້ນລົດໄປວັງວຽງເນາະ. ອັນນີ້ຈະເປັນໂສມໜ້າຂອງຄົນທີ່ຈະໄປຫຼິ້ນວັງວຽງ. ສະບາຍດີປ້າ. ອັນນີ້ຄົນຂັບລົດ ອັນນີ້ເດັກຄັງໄຄເນາະ ເດັກຄັງໄຄ. ມາເບິ່ງກັນເນາະວ່າມື້ນີ້ເຮົາຊິໄດ້ໄປບໍ່. ເອີ ຕອນນີ້ກະຈັກໂມງລະ? ຕອນນີ້ກະ ຕອນນີ້ແມ່ນນີ້ເນາະ ຊິ 1 ໂມງແລ້ວ ຍັງບໍ່ໄດ້ອອກ. ໂອເຄເນາະ ຕອນນີ້ເຮົາກະມາໃສ່ນ້ຳມັນ ກຳລັງຊິກຽມໄປວັງວຽງຫັ້ນແຫຼະ. ແຕ່ວ່າຕອນນີ້ຫາໝູ່ໄປຖ້າຂຶ້ນລົດຢູ່ບ້ານຂອງໝູ່ເຮົາອີກຄົນໜຶ່ງເນາະ ຫັ້ນແຫຼະ. ຕອນນີ້ກະໃສ່ນ້ຳມັນ ໃສ່ໄປເທົ່າໃດ? ໃສ່ ຕອນນີ້ເຮົາສະຕາດ ເພາະວ່າເຮົາມີນ້ຳມັນລົດຢູ່ໃນຖັງຢູ່ແລ້ວເນາະ ເຮົາກໍເລີຍຊິໃສ່ເພີ່ມປະມານ 500,000 ໄປກັບ. ບໍ່ຮູ້ວ່າມັນຊິພໍຫຼືຈັ່ງໃດ ເພາະວ່າເທື່ອແລ້ວນີ້ຕອນໄປກໍໃຊ້ 500,000 ຄືກັນ ແຕ່ວ່າຕອນກັບມາກໍນ້ຳມັນຍັງເຫຼືອເປັນຂີດສອງຂີດ. ກໍຄືແບບຄຸ້ມແຮງທຸກຄົນ ຄືອັນນີ້ກໍເປັນລົດກາຊວນເນາະ. ບໍ່ແມ່ນອັນນັ້ນເດ້ ເຮົາບໍ່ໄດ້ໂຄສະນາລົດ. ສະປອນເຊີ ບໍ່ມີສະປອນເຊີ ແຕ່ວ່າເຂົ້າໄດ້ເນາະ. ເອີ ຫັ້ນແຫຼະ ກໍຄືຮອບແລ້ວນີ້ເນາະ ເຂົາເຈົ້າໄປ ແຕ່ວ່າຂ້ອຍບໍ່ໄດ້ໄປນຳເນາະ ເຂົາເຈົ້າໄປທ່ຽວກັນປະມານຫ້າຄົນນີ້ແຫຼະ ໃສ່ນ້ຳມັນ 500,000 ໄປກັບເວີຍທຸກຄົນ. ແບບໄປວັງວຽງກໍຍັງບໍ່ເບິດ ແຕ່ວ່າຍັງກັບມານະຄອນຫຼວງໄດ້ອີກ ຍັງຂີ່ໄດ້ອີກຫັ້ນນະ. ກໍຖືວ່າລົດຄັນນີ້ແບບໂຄດອຶດເລີຍ. ປວດຂີ້ຫວາ? ໄປຂີ່ວັງວຽງເລີຍ. ຕາດີພໍດີ. ເອົາໃຫ້ຄຸ້ມເດ້ທ່ອງທ່ຽວນີ້. ພໍດີເຫ່ຍຢູ່ທາງດ່ວນ. ຕອນນີ້ເຮົາກະຂຶ້ນລົດມາແລ້ວ ສີ່ຄົນ ສີ່ຄົນຂ້າງຫຼັງ ສີ່ສະຫາຍຕາຍຍາກ. ກໍພໍດີຢູ່ເດ້ ພໍດີຂັບ. ທາງໜ້າກະ ບໍ່ຢາກນັ່ງຂອບເລີຍ. ທາງໜ້າກະປະມານນີ້. ເອີ ກູລົງໄປເອົາເສື້ອໄວ້ຂ້າງຫຼັງ. ເອົາ ດຽວຈັກໜ້ອຍກ່ອນ. ຕອນນີ້ກະຮອດດ່ານແລ້ວເນາະ. ໄປໃສ? ໄປວັງວຽງ. ໄປບໍ່ໄດ້. ຕ້ອງໄປຂຶ້ນຢູ່ໃສ? ບ້ານບົວ. ບ້ານບົວເນາະ. ໂອເຄ. ອ້າວ ນີ້ບໍ່ແມ່ນບ້ານບົວຫວາ? ນີ້ນາຊອນ ນີ້ນາຊອນຢູ່ແມ່ນບໍ່? ເອີ ບ້ານບົວ ໄປຕໍ່ອີກ. ມັນເປັນຫຍັງຄືວ່າໄປບໍ່ໄດ້? ນ້ຳຖ້ວມຫວາ? ໂອເຄ ຂອບໃຈ. ແລະແລ້ວກໍໄປບໍ່ໄດ້ເນາະ. ວ່າຢູ່ບ້ານບົວຮອດໄວແທ້ຫວາ. ເອີ ວ່າ ບໍ່ ປົກກະຕິ ກໍຄືເຮົາໄປບໍ່ໄດ້ ນ້ຳຖ້ວມ. ນ້ຳຂັງ ນ້ຳຖ້ວມທາງໜ້າ. ເປັນຫຍັງເຂົາເຈົ້າຄືຂັງນ້ຳໄວ້ວະ ຄືບໍ່ປ່ອຍ? ດຽວຊິປ່ອຍລົງນີ້ ຮອບທີສາມລົງນີ້. ໄປຂຶ້ນໃສກໍ ບົວລະພາດີກວ່າ. ບ້ານບົວ ບ້ານບົວລະພາ ໄອ້ສັດ. ເຂົ້າແລ້ວບໍ່ຄາຍ ລົງ. ເປີດປະຕູຖິ້ມໄວ້ ໄອ້ຍັດຄໍ. ເອີຍ ສີ່ຫວາ ມັນຄືງຽບເລີຍ. ຄືຊິຫຼັບລະ. ໃຫ້ບອກຮ້ອງເພງມ່ວນ ມັນຈະ ມັນລືມ ມັນຊິປ້ອນນ້ຳມັນຫວາເອກ. ຕອນນີ້ເຮົາກະມາຮອດດ່ານທີສອງເນາະ ຢູ່ບ້ານຫຍັງ? ບ້ານບົວ ບົວລະພາ. ເອີ ເພາະວ່າດ່ານເມື່ອກີ້ນີ້ເຂົາເຈົ້າບໍ່ໃຫ້ຜ່ານ ຍ້ອນວ່ານ້ຳມັນຖ້ວມ. ວັງວຽງ. ບັດມື້ອື່ນບັດຂາອອກກັບມາລົງນີ້ຫວາ? ມັນຍັງຖ້ວມຢູ່ຫວາ? ອໍ ໂອເຄ ຂອບໃຈ. ໄປແລ້ວເນາະ. ສົ່ງແລ້ວ ສົ່ງແລ້ວ. ໜ້າຈະແມ່ນທາງຊື່ເດ້ຫວາ ທີ່ມັນເປັນທາງ ລົງກໍມີອີກສຽງໜຶ່ງເລີຍ. ສະບາຍດີອ້າຍ ມາເອົາເຄື່ອງແດ່. ຄັກໆໆ ສະບາຍດີອ້າຍ. ມຶງຫຼິ້ນສຽງລົງ. ອັນນັ້ນເປັນສຽງຂະເຈົ້າ ມຶງເຮັດສຽງບັກເອກແມ່. ຫາກັນໄດ້ຍິນສຽງບັກຄາເຈັບ. ເອີຍນ້ອງ ເອົາເຄື່ອງຫຍັງນ້ອງ? ສົມແລ້ວ ສະພາບ ສົມແລ້ວ. ການເດີນທາງກໍງຽບ ມີຂຶ້ນມີລົງ ມີຕົ້ນນ້ຳລຳທານ ແລະ ປ່າເຂົາ ເຮົາມີສຸກ ແລະ ທຸກປົນເປກັນໄປ. ຕອນນີ້ກະຮອດວັງວຽງແລ້ວ. ເຮົາຂີ່ປະມານຈັກຊົ່ວໂມງເອ? ຊົ່ວໂມງປາຍ. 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 ເຢ. ໃຊ້ເວລາບໍ່ດົນປານໃດ. ມີສະຕັອກເກີນຳແຕ່ວຽງຈັນຮອດວັງວຽງ. ອັນໃດ? ຂຽນຈ້າເຫຼືອເກີນ. ອໍ ຊັນນີ້ ບໍ່ແມ່ນເຫາະ? ໂຕອັງກິດນີ້ ເອີ້ນ ເຮີ້ຍ ແປວ່າຫຍັງເກາະ? ຊັນຊາຍ ແປວ່າ ຮະ? ແປວ່າ ຕາເວັນຍິ້ມ. ໂອ້ຍ ສັດເອີຍ ສະຕະວັດທີ 21 ໄອ້ສັດ ມຶງອອກເຖາະ. ກູອອກແລ້ວເດ້. ມັນອອກແລ້ວ. ນ້ຳໜັກ 2.4. ດຽວຈັກໜ້ອຍນີ້ຮອດ ເຮົາກໍຊິເຊັກອິນໂຮງແຮມກ່ອນ ແລ້ວບັດນີ້ເຮົາກໍຊິໄປພາຍເຮືອ ປະມານ ເຮົາຊິສາກໂທລະສັບກ່ອນ ແລ້ວກໍຊິພາຍເຮືອ ປະມານຈັກໂມງ? ຕອນນີ້ 4 ໂມງເນາະ. ປະມານ 4 ໂມງກັບ 5 ໂມງ ເຮົາຊິໄປພາຍເຮືອກັນ. ເຮີ້ຍ ບິງຊຸນ. ມຶງແປກໃຈຫຍັງ? ເປີດແລ້ວຫວາ? ແປກໃຈວ່າມັນມານີ້ ແຕ່ມັນບໍ່ໄປແຖວບ້ານກູ. ຕອນນີ້ກະ ໂອ້ ແລ້ວທຸກຄົນ ວ່າຕຸ້ຍ ຮອດແລ້ວ ຮອດແລ້ວ. ໄປເຮ ເປັນຈັ່ງໃດ? ປວດກົ້ນເຮ. ດຽວເຮົາຊິລອງໄປຖາມເບິ່ງເນາະວ່າຍັງມີບໍ່. ເຕັມບໍ່? ຍັງເຫຼືອແຕ່ສອງຫ້ອງນ້ອຍ ໆ. ນອນໄດ້ຈັກຄົນ? ນອນໄດ້ຈັກຄົນອ້າຍ? ຫ້ອງໜຶ່ງສອງຄົນຫວາ? ຫ້ອງໜຶ່ງນອນໄດ້ສອງຄົນ. ທີແລກເຮົາວ່າຊິມານອນໂຮງແຮມນີ້ ແຕ່ວ່າຫ້ອງມັນເຕັມ. ບໍ່ຄິດວ່າມັນຊິເຕັມ ເພາະວ່າປົກກະຕິຫັ້ນມັນ ອີ່ຫຍັງເກາະ ມັນເປັນໂລຊີຊັນເນາະ ແຕ່ກໍຍັງເຕັມ. ໜ້າຈະແບບນັກທ່ອງທ່ຽວຊິ ເຂົາເຈົ້າມາຫຼິ້ນຫຼາຍ. ດຽວເຮົາຊິມູຟໄປໂຮງແຮມອື່ນເນາະ ໄປເບິ່ງວ່າຍັງມີຫ້ອງວ່າງບໍ່. ໜ້າຈະຢູ່ແຖວໆນີ້ແຫຼະ. ນອນໃສເຮີ້ຍ? ນອນວັດ ນອນວັດ. ພໍດີວ່າວັດຢູ່ຂ້າງໆ. ໂຫ ລາຄາຢູ່ນີ້ກະຢາກວ່າໜັກຢູ່ເດ້ ຄືນໜຶ່ງ 500,000 ເດ້ ແຕ່ວ່າງົບທີ່ເຮົາຕັ້ງຫາປະມານ 250,000 ຫຼື 300,000. ດຽວເຮົາຈະໄປເບິ່ງໂຮງໝໍທີສາມ ເອີຍ ບໍ່ແມ່ນ ໂຮງແຮມທີສາມ. ດຽວເຮົາຊິໄປເບິ່ງໂຮງແຮມທີສາມ ດຽວເຮົາຊິໄປເບິ່ງໂຮງແຮມທີສາມອີກເນາະ ວ່າຊິມີອີກບໍ່. ແຕ່ອັນນີ້ທີ່ຈິງມັນມີແຫຼະ ແຕ່ວ່າລາຄາຢາກວ່າສູງ. ເຮົາຕັ້ງງົບມາພໍປະຢັດເນາະ ກໍຄືປະມານ 250,000 ຫຼືວ່າ 300,000. ຕອນນີ້ເຮົາກໍຊິແຍກກັນໄປຖາມໂຮງແຮມເນາະ ວ່າໂຮງແຮມໂຕໃດວ່າງແດ່ ຫຼືວ່າລາຄາມັນດີບໍ່. ສ່ວນອີກໝູ່ຈຸ້ມໜຶ່ງ ເຂົາເຈົ້າກຳລັງຊິໄປຖາມໂຮງແຮມໂຕນີ້ ວັງວຽງພາເລດ. ດຽວຊິໄປຖາມໂຮງແຮມແກນວິວຣິເວີໄຊ ເພາະວ່າໃນແອັບຫັ້ນນະ ມັນບອກວ່າ 270,000 ແຕ່ວ່າມາລອງເບິ່ງວ່າຢູ່ໜ້າເຄົາເຕີນີ້ ເຂົາເຈົ້າຊິບອກວ່າເທົ່າໃດ. ຄັນ 300,000 ກໍໂອເຄຢູ່. ສະບາຍດີ. ໂດຍ ຂໍຖາມໃນຫ້ອງເລີ່ມຕົ້ນເທົ່າໃດ? 300,000. ອັນນອນໄດ້ຈັກຄົນ? ສອງ. ສອງຄົນຫວາ? ມີຫ້ອງສາມ. ສາມກໍມີ. ສາມກໍມີຫວາ? ສາມມີ 350,000 ກັບ 400,000. 350,000 ຄັນສາມຄົນແມ່ນ 350,000 ແມ່ນບໍ່? ເຮົາຖາມເຂົາເຈົ້າບໍ່? ເຮົາໄປຖາມເຂົາເຈົ້າ. ຫຼືວ່າງຈັກຫ້ອງເດ? ໄດ້ຈັກຫ້ອງ? ຢາກໄດ້ປະມານສອງສາມຫ້ອງ. ສອງສາມຫ້ອງໄດ້. ໂອເຄ ດຽວເຮົາໄປຖາມເບິ່ງກ່ອນ. ຈາກທີ່ຖາມມາເນາະ 300,000 ນອນໄດ້ສອງຄົນ ກັບ ແມ່ນ 350,000 ສາມຄົນ ແລ້ວກໍຫ້ອງ 400,000 ກໍໂອເຄຢູ່. ມັນຢູ່ແຄມນ້ຳ ແລ້ວກໍທາງນີ້ກໍເປັນທາງຂຶ້ນຂອງ ເວລາເຮົາພາຍເຮືອແລ້ວນະ ເວລາເຮົາພາຍເຮືອແລ້ວ ເຮົາກໍຍ່າງຂຶ້ນທາງນີ້ເລີຍ ເພາະວ່າມັນມີທາງລົງ. ຄັນວ່າໂຮງແຮມຢູ່ໂຕນີ້ເນາະ ລາຄາໂອເຄ ຫຼືວ່າເທົ່າກັບໂຕເມື່ອກີ້ທີ່ເຮົາຖາມ ກະຊິເອົາໂຕນີ້ເລີຍ. ແລະແລ້ວເຮົາກໍໄດ້ໂຮງແຮມແລ້ວເນາະ ໂຮງແຮມແກນວິວຣິເວີໄຊ. ຫ້ອງເຮົາກໍຊິຢູ່ນີ້ເນາະ ຢູ່ຕໍ່ໜ້າກັນ ຢູ່ສອງຫ້ອງ. ອັນນີ້ຫ້ອງສອງຄົນ. ຢ່າໂກ້ ອັນນີ້ຫ້ອງສອງຄົນເນາະ. ຕ້ອງເປີດໃຫ້. ມຶງສົງໄສຫຍັງເຮີ້ຍ? ເອົ້າ ອໍ ອັນນີ້ລະບຽງ. ໂອ້ ສູງຢູ່ເດ້. ຈັກຊັ້ນວະ? ອັນນີ້ຫວາ? ທຳມະດາ. ເອົ້າ ປິດໄໝ? ປິດໄໝ? ດຽວໆ ມຶງເຮັດຫຍັງ? ເມື່ອກີ້ມຶງເວົ້າຢ່າເຮັດໃຫ້ຫ້ອງເຂົາເຈົ້າເສຍຫາຍ. ໄອ້ສັດ ເປີດມາສ່ອງ ຖືວ່າກວ້າງຢູ່ນະ. ນອນສອງຄົນ ສາມ ສາມຊະບໍ? ຢ່າ ໄອ້ສັດ ເອ ບໍ່ໄດ້ເປີດເອງ. ບໍ່ໂກ້ ກູຮູ້ລະ ບໍ່ ກະນີ້ບໍ່ໄດ້ ບໍ່ໄດ້. ເອົາທີ່ລະ ອັນນີ້ກໍຈະເປັນຫ້ອງສາມຄົນເນາະ ຂ້າງໜ້າ. ເອົ້າ ບັກນີ້ເປັນໃຜ? ອອກແມ ອອກຈາກຫ້ອງກູແມ. ພີ່ ໂຈກສາມ ນີ້ນອນຫ້າ. ອັນນີ້ກະຫ້ອງນອນສາມຄົນເນາະ. ນີ້ ຫ້ອງກະຊິໄຟບໍ່ຄ່ອຍແຈ້ງປານໃດ ກະຊິມືດໆແດ່ ແຕ່ກະໄດ້ຢູ່ເນາະ. ກະສ່ອງເກີນ. ທົດສອບດູ ນຸ່ມບໍ່? ລອງເບິ່ງ ລອງເບິ່ງ. ແປກໆ ທ່າ. ນັ້ນແຫຼະເນາະ. ອັນນີ້ກໍຄືຫ້ອງໂດຍລວມຂອງເຮົາສາມຄົນ ເຊິ່ງກໍຈະແຍກຫ້ອງເນາະ. ເຮົາມີເຈັດຄົນ ແຕ່ວ່າເຮົາແຍກຫ້ອງກັນນອນ. ຕອນນີ້ກໍ 5 ໂມງແລ້ວ ແຕ່ວ່າຍັງບໍ່ໄດ້ໄປຮອດໃສ. ດຽວຊິໄດ້ກຽມ ກະກຽມໄປພາຍເຮືອກ່ອນເນາະ. ອັນນີ້ກໍຈະເປັນຫ້ອງນ້ຳ ກວ້າງ ສະອາດ. ມີຖ່າຍຮູບຫາກັນຍ່ຽວ. ເຮີ້ຍ ຕອນແລກວ່າເຮົາຊິໄປພາຍເຮືອຈັກໂມງເລີຍ? ປະມານ 4 ໂມງ. 4 ໂມງ. ຕອນນີ້ເດ? 5 ໂມງປາຍ. ກະ 6 ໂມງ 6 ໂມງເລີຍ. ເຂົ້າໄວປານໃດ? ກະແບບພາຍແລ້ວ ພາຍແລ້ວນອນເລີຍ. ແມ່ນ ອັນນັ້ນ ທຳອິດຫັ້ນນະ ແຜນເຮົາມັນໄປ ແຜນເຮົາຫັ້ນນະ ກໍຄືການໄປພາຍເຮືອ ແຕ່ວ່າເຮົາປ່ຽນແຜນ ເຮົາຊິໄປໄຫຼມອງແທນເນາະ. ໄປຊອກຫາປາຕອນຄ່ຳ. ບອກລາວແວະຊື້ໄຟສາຍນະ. ໄອ້ນ້ຳມັນບໍ່ໄຫຼແຮງແມ່ນບໍ່? ເອີ ມັນກໍມີບາງບ່ອນເນາະ ມັນບໍ່ໄຫຼແຮງບາງບ່ອນ. ອໍ ເຮົາກໍເຊບຕີ້ລູກຄ້າຢູ່. ອໍ ໂດຍ ບໍ່ໃຫ້ລູກຄ້າເປັນຫຍັງດອກ ເພາະວ່າເຮົາເຊບຕີ້ຢູ່. ພາຍໄປເຮົາກໍເບິ່ງແຕ່ວ່າຜູ້ໃດພາຍເປັນ ຜູ້ໃດພາຍບໍ່ເປັນ. ໂດຍ ໂກ້ ມຶງນັ່ງນຳລາວເດີ. ນັ່ງນຳເອງ ເປັນກັບຕັນກູ. ແລ້ວມຶງເບິ່ງຫຸ່ນມັນກັບຫຸ່ນກູ ແລ້ວກູເປັນຄົນພາຍ ມັນເປັນຄົນນັ່ງ. ໃຫ້ມັນນັ່ງຫຼັງ ເຮືອຈັ່ງແບບ ກາງ ໃຜຊິບັງຄັບ. ກໍຄືຕອນນີ້ປະມານ 6 ໂມງ ເອີຍ ປະມານ 5 ໂມງ 35 ເນາະ ໄປພາຍເຮືອ ກະມັນກະພໍດີແດ່ແຫຼະ ພໍດີຄ່ຳ ພໍດີຄ່ຳ. ດຽວຈະມາເບິ່ງວ່າມັນຈະເປັນຈັ່ງໃດ. ຕອນນີ້ຟ້າກະເລີ່ມມືດລະ ແຕ່ວ່າມັນກະຍັງແຈ້ງໜ້ອຍໜຶ່ງ. ອ້າຍ ດຽວນີ້ນັກທ່ອງທ່ຽວມາຫຼາຍບໍ່? ຊ່ວງນີ້ກໍສ່ວນຫຼາຍກໍປະເທດຈີນເນາະ. ປະເທດຈີນເນາະ. ແມ່ນໆ ທົວຈີນມາ. ຈີນຫຼາຍ ມາຫຼາຍ. ສ່ວນຫຼາຍໂມງນີ້ກໍມີຄົນນັ້ນພາຍເຮືອບໍ່? ສ່ວນຫຼາຍຄັນວ່າລ່ອງ 5 ກິໂລນີ້ກໍບໍ່ມີ ຄັນວ່າລ່ອງ 3 ກິໂລຈະມີ. ເມື່ອກີ້ນີ້ກໍສົ່ງຄົນຢູ່ 3 ກິໂລ. ອັນນີ້ແມ່ນເຮົາຊິໄປສາມຫວາ? ໂຕນີ້ນີ້ກໍເພິ່ນຊິໄປຫ້າໃຫ້ບໍ່ ກໍບໍ່ຮູ້. ຫ້າ ອໍ ຄັນຫ້າຈະຂຶ້ນໄປເທິງອີກ. ແມ່ນ ຄັນວ່າພວກອ້າຍວ່າ ໂອ້ຍ ຢ້ານມັນຄ່ຳຫຼາຍ ຈອດໄປສາມກໍໄດ້. ໂດຍ ແຕ່ວ່າພວກນ້ອງວ່າໄດ້ໄປຫ້າໂລດ. ຫ້າກໍໄດ້ ຫ້າກໍໄດ້. ເພາະວ່ານ້ຳມັນແຫ້ງແບບນີ້ ພາຍໜ້າຈະບໍ່ໂຕ. ແມ່ນ ເພາະວ່າ ແມ່ນໆໆ ຢ້ານມັນບໍ່ດົນ. ແລ້ວເຮືອເຮົາຂຶ້ນນະ ແມ່ນຂຶ້ນທາງອັນນັ້ນ ໂຮງແຮມເລີຍບໍ່? ແມ່ນໆ ຕົວນັ້ນເນາະ. ຂຶ້ນຢູ່ລິວເນາະ. ອໍ ໂດຍ ໂດຍ ໂດຍ. ໂອເຄ. ໂອ້ ຕອນນີ້ເຮົາກຳລັງໄປເນາະ ກະຊ່ວງນີ້ກະມີຄົນໄປແດ່ບໍ່ໄປແດ່ ກະມາພາລຸ້ນເບິ່ງວ່າຊິຫຼາຍສ່ຳໃດ. ໂອ້ໂຫ ເປັນຫຍັງ ເປັນຫຍັງ ເປັນຫຍັງ? ແລ້ວສ່ວນທີ່ຕອນນີ້ເຮົາກຳລັງຊິໄປພາຍເນາະ ຊິໄປພາຍເຮືອເສັ້ນທາງໄລຍະ 5 ກິໂລ ເຊິ່ງເຮົາຈະມີໃຫ້ເລືອກປະມານເນາະ ມັນຈະມີ 3 ກິໂລກັບ 5 ກິໂລ ມັນແລ້ວແຕ່ວ່າເຮົາຫັ້ນຢາກກັບໄວຫຼືວ່າກັບຊ້າ. ຖ້າວ່າຄັນເຮົາຢາກກັບໄວກໍຄືເຮົາຊິພາໄປເສັ້ນທາງ 3 ກິໂລເນາະ ກໍຄືຢູ່ໃກ້ໆນີ້ ແຕ່ວ່າເຮົາກັບໝູ່ເລືອກໄປ 5 ກິໂລ. ເຮົາໄວ້ນີ້ພໍດີໄປເຈີກັບທີມງານເຮົາອີກຢູ່ ເຮົາລ່ອງຢູ່ 10 ກິໂລ. ໂອ້ ທີມງານເຮົາເກົ້າຄົນ ກຳລັງລ່ອງລົງມາຕອນນີ້. ມີສາວຄົນໄທ ເຮີ້ຍ ອາຍຸມັນ 10 ເນຍ ຊັ້ນເຮົາຊິຖ້າເດີຊັ້ນນະ 10 ກິໂລຊິມາ. ເອີ ໂອເຄເນາະ ຕອນນີ້ເຮົາກະຮອດແລ້ວ ກະຢູ່ບ່ອນທີ່ອ້າຍລາວບອກວ່າ 5 ກິໂລເນາະ ເຮົາຈະພາຍແຕ່ບ່ອນເສັ້ນທາງ 5 ກິໂລໄປຈົນຮອດໂຮງແຮມ ບ່ອນນີ້. ຕອນນີ້ອ້າຍລາວກຳລັງເອົາເຮືອລົງໃຫ້ປະມານສີ່ລຳເນາະ ມັນຈະມີເຮືອຂອງສະຕາຟ ຫຼືວ່າເຊບຕີ້ລາວພາຍເຮືອນຳຕາມນຳຫັ້ນນະ ແລ້ວອີກສາມລຳແມ່ນຂອງເຮົາພາຍເອງ. ເອື້ອຍລາວກຳລັງແຈກຊຸດ ຂອບໃຈ. ໂອເຄ ອັນນີ້ກະຊິໃສ່ຊຸດດຳນ້ຳເນາະ ເອີຍ ບໍ່ແມ່ນ ໃສ່ຊຸດຊູຊີບ ໃສ່ຊຸດຊູຊີບ ຊຸດດຳ ໃສ່ຊຸດຊູຊີບ. ເພື່ອຄວາມປອດໄພຂອງເຮົາ. ເຮົາກຳລັງເອົາເຮືອລົງໃຫ້. ອັນນີ້ໄມ້ພາຍ. ກໍຄືເນາະ ລາວວ່າຕອນນ້ຳຖ້ວມອັນນັ້ນແມ່ນນ້ຳມັນຈະຂຸ້ນເນາະ ແຕ່ວ່າດຽວນີ້ນ້ຳມັນກໍລົງແລ້ວ. ເຫັນບໍ່? ອັນນີ້ກໍຄົນຂີ່ພາຍເຮືອ ຖືວ່າມັນກຳລັງຊິມືດເນາະ ແຕ່ເຮົາຊິມາເບິ່ງວ່າເຮົາຊິສູ້ກັບແສງໄດ້ບໍ່ ເພາະວ່າມັນໃກ້ຊິມືດແລ້ວ. ຕອນນີ້ກໍໃກ້ຊິ 6 ໂມງແລ້ວ ມັນກໍແຖວ 5 ໂມງ 40 ລອງເບິ່ງ. ແລ້ວກໍແຈກຈ່າຍ. ເຢ້ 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 ມືດແລ້ວ. ຖືວ່ານ້ຳກໍໄຫຼແຮງພໍປະມານໜຶ່ງ ດຽວຊິຕ້ອງໄດ້ລະວັງກ່ຽວກັບການຖ່າຍວິດີໂອເນາະ ເພາະວ່າເຊບຕີ້ໜ້ອຍໜຶ່ງ ຢ້ານມັນຕົກລົງນ້ຳ. ໂອ້ ເອົາຄອນເທັນດູ ໄຫຼ ເຮີ ໄຫຼເຮີ. ຕອນນີ້ເຮົາກະຂຶ້ນເຮືອມາແລ້ວເນາະ ກຳລັງພາຍໄປທາງໜ້າ. ຕອນນີ້ໄດ້ປະມານ ໜ້າຈະໄດ້ປະມານ 1 ກິໂລລະ. ເອີຍ ເປັນຈັ່ງໃດ? ຕອນນີ້ສະພາບແບບປຽກ ເປັນຈັ່ງໃດເຮີ້ຍ? ໂຄດປຽກເລີຍ. ເພາະວ່າຕອນແລກນະ ເຮົາຖ່າຍບໍ່ໄດ້ເວີຍ ເພາະວ່າມັນເປັນຄື້ນນ້ຳ ຄື້ນນ້ຳ ແລ້ວບັດນີ້ເຮົາບໍ່ສາມາດຖ່າຍໄດ້ ເພາະວ່າມັນໂຍກ ໂຍກແຮງ ກໍເລີຍວ່າເອົາກ້ອງໄວ້ກ່ອນ ເພາະວ່າຢ້ານກ້ອງຕົກນ້ຳ. ນີ້ ບັນຍາກາດ ຕອນນີ້ກະແລ້ວເນາະ ເຮົາບໍ່ສາມາດຖ່າຍວິດີໂອໄດ້ ເພາະວ່າ ນ້ຳແຮງ ນ້ຳມັນແຮງ ນ້ຳມັນແຮງ ກໍເລີຍບໍ່ສາມາດຖ່າຍວິດີໂອໄດ້. ດຽວກ່ອນ ນັ້ນແຫຼະ ຕອນນີ້ກະຮອດບ່ອນເອົາເຮືອຂຶ້ນແລ້ວ. ດຽວຈັກໜ້ອຍເຮົາກໍຊິໄປອາບນ້ຳ ອາບນ້ຳຫຍັງແລ້ວ ແລ້ວກໍຊິໄປຫາກິນເຂົ້າຢູ່ນອກເນາະ ເພາະຕອນນີ້ແບບປຽກ ແຕ່ລະຄົນປຽກແຮງ. ໜ້າໂຮງແຮມກໍຊິມີໂຣຕີວັງວຽງຂາຍ. ນີ້ ເປັນຈັ່ງໃດໂບ? ເມື່ອຍ. ດຽວຊິເຂົ້າໄປອາບນ້ຳປ່ຽນເຄື່ອງ ແລ້ວກະຊິອອກໄປກິນເຂົ້າ. ດຽວເຮົາຊິໄປອາບນ້ຳຫຍັງກ່ອນ? ດຽວເຮົາຊິໄປເບິ່ງການອາບນ້ຳ. ເອີ ດຽວເຮົາຊິໄປອາບນ້ຳນຳກັນເນາະ. ນີ້ແຕ່ລະຄົນກະແຕ່ງໂຕແບບ ຄືບໍ່ແມ່ນໄປກິນເຂົ້າ ຕອນນີ້ຄືຊິແບບໄປຮ້ານເບຍຫຼາຍກວ່າ. ນີ້ ສູ້ ເສຍໂກ້ ພໍ່ຄ້າບ່າວຝຣັ່ງ. ຕອນນີ້ເຮົາກະຍ່າງມາຈາກໂຮງແຮມເນາະ ເພາະວ່າມັນໃກ້ໆລະ ຮ້ານອາຫານ ແຕ່ວ່າບໍ່ຮູ້ວ່າຊິໄປກິນເຂົ້າຮ້ານໃດ. ກິນຫຍັງເຮີ້ຍ ກິນຫຍັງເຮີ້ຍ? Skibidi dot dot yes yes yes. ແມ່ງເພງຕິດຫູເລີຍ. ເພງດີ ເພງດີ. ເອີ ຕອນເຮົາກະຊິກິນເຂົ້າຮ້ານນີ້. ຕອນນີ້ເຮົາກະມາກິນເຂົ້າຢູ່ຮ້ານໝີ່ເປັດ. ກະຄືຕອນເຮົາພາຍເຮືອແບບ ມັນຈະມີຄື້ນຫຼາຍ ແລ້ວແບບໂຄດເມື່ອຍເລີຍທຸກຄົນ ແບບວ່າຄື້ນມັນຈະແບບນ້ຳມັນຂຶ້ນເນາະ ແລ້ວ ໄອ້ນັ້ນບໍ່ແມ່ນ ອັນນັ້ນຄື້ນພະລັງບຸນນະ. ຄື້ນທີ່ມຶງພາເຂົ້າຝັ່ງຫຼາຍ ເຂົ້າຝັ່ງຫຼາຍ. ບໍ່ ແບບໃຫ້ກູຍັງບາລານເຮືອບໍ່ເປັນເດ້ ຄື້ນມັນຫຼາຍແຮງ ກໍເລີຍແບບເຈີດຊ້າຍເຈີດຂວາແດ່ ມັນກໍແບບເຂົ້າຝັ່ງ. ຕອນແລກເກືອບບໍ່ລອດເນາະ ແບບເຮືອໃກ້ປີ້ນຫັ້ນນະ ແຕ່ວ່າເກືອບດັບແຕ່ກັບມາໄດ້. ການພາຍເຮືອແບບມັນໃຊ້ເອເນີຈີຫຼາຍ ເພາະວ່າແບບພາຍເຮືອ 5 ກິໂລເພື່ອກັບມາໂຮງແຮມເນາະ ຫັ້ນແຫຼະ ມັນກໍເລີຍແບບໃຊ້ເອເນີຈີຫຼາຍ. ດຽວເຮົາຊິກິນເຂົ້າກ່ອນເນາະ. ຫຼັງຈາກທີ່ເຮົາກິນເຂົ້າແລ້ວເນາະ ກະຍ່າງມາຮອດຕະຫຼາດມືດເນາະ. ຖືວ່າມື້ນີ້ກະນັກທ່ອງທ່ຽວກໍບໍ່ຄ່ອຍຫຼາຍປານໃດ ເຮົາຍ່າງສະດວກເລີຍ ເພາະວ່າມັນເປັນຊ່ວງໂລຊີຊັນແດ່ ມັນກໍເລີຍແບບບໍ່ຄ່ອຍມີນັກທ່ອງທ່ຽວມາຕະຫຼາດຫຼາຍປານໃດ. ກະຄ້າຍໆຄືກັບຕະຫຼາດແຄມຂອງເນາະ ຕະຫຼາດມືດແຄມຂອງກັບຕະຫຼາດຫຼວງພະບາງ ຄ້າຍໆກັນເລີຍ ກໍຈະເປັນຄອນເຊັບຄ້າຍໆກັນ. ບໍ່ຊື້ຫຍັງເລີຍຫວາ? ຄິດຢູ່ວ່າອັນໃດມັນກຳລັງຊິເໝາະກັບເຂົາດີ. ເອີຍ ກັບໃຜ? ເພາະວ່າເຮົາຢາກ ເອົາ ເອົາປາກ່ອນ ເອົາປາກ່ອນ ເອົາປາ. ວ້າວ ໂອປ້າ ໂອປ້າ ຄິມິໂນໂຕະ ອ້າວ ບໍ່ແມ່ນ ຊາລັງເຮ ປາ ໂອໂປ ເປັນໂດເຣມອນ ເຮີ້ຍ ປາ ໂນບິຕະ ເອົາ ບໍ່ແມ່ນ. ໃສ່ແວ່ນດີແລ້ວ ມັນຈະໄດ້ຊັດເຈນວ່າເຂົາບໍ່ຮັກ. ກູບໍ່ຊື້ໄດ້ບໍ່? ປາໂທ້ ໂອໂປ ເຮຍ ອົບໆ. ເຂົາກໍເປັນໝູ່ກັນມາດົນແລ້ວເດ້. ອົບຊົງເຄື່ອງ. ຕອນນີ້ເຮົາກຳລັງຊິໄປ ຊາກຸຣະ ຊາກຸຣະ ລາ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 . ຕອນນີ້ກໍປະມານ 9 ໂມງເນາະ ເຮົາຊິໄປເບິ່ງວ່າໂຕະຊິມີໃຫ້ເຮົານັ່ງບໍ່ ຫຼືວ່າບໍ່ມີ. ຕອນນີ້ເຮົາກໍຮອດຮ້ານຊາກຸຣະແລ້ວ ກະຄົນຍັງບໍ່ຫຼາຍ. ເບິ່ງຈາກລົດກະບໍ່ຄ່ອຍຫຼາຍປານໃດ ຖືວ່າໂຕຍັງວ່າງຫຼາຍຢູ່. ໂອເຄ ສະບາຍດີທຸກຄົນ. ມື້ນີ້ກະເປັນມື້ທີສອງທີ່ເຮົາມາຫຼິ້ນວັງວຽງກັບໝູ່ເນາະ. ອັນທີ່ເຮົາບໍ່ໄດ້ເປີດຄລິບຕັ້ງແຕ່ຕອນເຊົ້າ ຍ້ອນວ່າເຮົາຕື່ນສວຍເນາະ. ຕອນແລກວ່າຊິໄປປີນພູຕົວນັ້ນ ແຕ່ເຮົານັດກັນປະມານ 7 ໂມງເນາະ ແລ້ວກະແຕ່ລະຄົນກະນອນຕື່ນສວຍ ກະເລີຍແບບວ່າ 7 ໂມງທີ່ເຮົາຕັ້ງໄວ້ກັບໝູ່ກະຄືບໍ່ເກີດເນາະ ກະຄືຕື່ນສວຍ. ແຕ່ລະຄົນຕື່ນ 9 ໂມງເບິດ ກະເລີຍຊິໃຊ້ແຜນສອງເນາະ. ຕອນນີ້ກະປະມານ 11 ໂມງແລ້ວ ແຜນສອງເຮົາກະຄືຊິໄປບູລະກຸນ ໄປລອຍນ້ຳຢູ່ຫັ້ນ. ບໍ່ຮູ້ວ່າຊິໄປໂຕໜຶ່ງ ຫຼື ສອງ ຫຼື ສາມດີ. ດຽວຕ້ອງຖ້າເບິ່ງວ່າບ່ອນໃດມັນເປັນຕາ. ແຕ່ວິວຂ້າງໜ້ານີ້ແບບໂຄດງາມເລີຍທຸກຄົນ. ອັນນີ້ເປັນວິວລະບຽງຂອງໂຮງແຮມທີ່ເຮົານອນຢູ່. ອອກມາແລ້ວແບບ ຄັນຕື່ນມາແຕ່ເຊົ້າໆ ຄືຊິງາມກວ່ານີ້ແຫຼະ ແບບເຫັນພູອີ່ຫຍັງຊີ້ນະ. ຈັກໜ້ອຍເຮົາກະຊິອອກໄປຫາກິນເຂົ້າຢູ່ນອກ. ຄືມື້ວານເນາະ ເຮົາມີແອັກຊີເດັນ ເຮົາກຳລັງນັ່ງຫຼິ້ນໃນຫ້ອງຫັ້ນແຫຼະ ແລ້ວເຈີເຫດການບາງຢ່າງເນາະ. ມີຫຍັງເອີຍ? ເຈີຫຍັງ? ຄັກໆ ກອກໆໆ ເຂົ້າມາໂລດ. ໄປເປີດປະຕູໄປ ບໍ່ມີໃຜເລີຍ. ເຮົາກຳລັງແບບນັ່ງຫຼິ້ນຫຍັງໃນຫ້ອງຫັ້ນແຫຼະ ແລ້ວບັດນີ້ນັ່ງຢູ່ໃນຫ້ອງມີຫ້າຄົນ ແລ້ວບັດນີ້ຢູ່ຊື່ໆ ກະແບບປະຕູຫັ້ນນະ ຄິດວ່າໝູ່ເຂົ້າມາ. ຄິດວ່າໝູ່ມາ ກອກໆ ແຕ່ວ່າສ່ວນຕົວຂ້ອຍບໍ່ໄດ້ຍິນເນາະ ແຕ່ວ່າໄດ້ຍິນເຄາະປະຕູ ແລ້ວບອກວ່າ ເຂົ້າມາເລີຍ ວ່າຊັ້ນ. ໄອ້ເหี้ຍ ແນມໜ້າກັນເລີຍ. ຍ່າງເປີດປະຕູໄປ ບໍ່ມີໃຜເລີຍ. ກະຈະແອັກຊີເດັນໜ້ອຍໜຶ່ງ ແຕ່ວ່າຍັງບໍ່ໄດ້ເຫັນອີ່ຫຍັງ ກະແຄ່ສຽງປະຕູ ແຕ່ວ່າໜ້າແຕ່ລະຄົນເວີເລີຍຕອນນັ້ນ ມື້ວານ. ໂອເຄ ຕອນນີ້ເຮົາກະຮອດຮ້ານເຂົ້າ ຊິມາກິນເຂົ້າຢູ່ນີ້. ເອົາພິເສດສອງເລີຍ. ພິເສດໃສ່ໄຂ່ບໍ່? ມຸກໄປຫາວ່າກູກຽດ. ເຂົ້າມາແລ້ວ. ໂອເຄເນາະ ຕອນນີ້ເຮົາກະກິນເຂົ້າແລ້ວເນາະ ເຮົາມາແວ່ຊື້ເຂົ້າເພື່ອທີ່ຈະໄປປີນພູຜານັງ ຜາໜາມໄຊ. ປີນພູຜາໜາມໄຊເນາະ ຢູ່ແຖວທາງໃດວະ? ເຮີ້ຍ ທາງໃດ? ພູໜາມໄຊ ໄປທາງໃດ? ໄປທາງໃດເຂົາກະບໍ່ຮັກ. ໂອເຄເນາະ ຕອນນີ້ເຮົາກະແລ້ວຈາກປີນພູ ພູໜາມໄຊເນາະ ແລ້ວເຮົາກະມາບູລະກູນ ອ່າງລອຍນ້ຳບູລະກູນ ໄດໂນເສົາເນາະ ແຖວຫ່າງຈາກບ່ອນເຮົາໄປປີນພູກະບໍ່ໄກກັນຫຼາຍ. ຕອນນີ້ກະຮອດທາງລະ ຢາກບອກວ່າທີ່ເຮົາຖ່າຍໄປກີ້ນີ້ເນາະ ແບບ ໂອ້ໂຫ ສຽງບໍ່ມີ ສຽງຂາດເນາະ ອັນເວົ້າຄົນດຽວຕັ້ງແຕ່ອັນເປີດຄລິບ ຕັ້ງແຕ່ແບບຍ່າງຂຶ້ນພູ ແຕ່ວ່າບໍ່ໄດ້ຍິນສຽງເລີຍ ໂຄດຜິດພາດເລີຍ ເພາະວ່າສຽງບໍ່ໄດ້ ເພາະວ່າຈົ່ມຄົນດຽວຕັ້ງແຕ່ຕົ້ນຈົນຂຶ້ນພູ ແລ້ວກະລົງພູ. ຕອນນີ້ກະຮອດແລ້ວ ກຳລັງຊື້ປີ້. ໂອເຄເນາະ ຕອນນີ້ເຮົາກະຮອດບູລະກູນໄດໂນເສົາ ເຮົາມາຮອດແລ້ວ ຄົນກະຫຼາຍແດ່ໜ້ອຍໜຶ່ງ. ໄປ ກັບ ໄປ ໄປ ປິດຄລິບເທົ່ານີ້ເນາະ. ໂອເຄ ກະຈະມີແບບຮູບປັ້ນໄດໂນເສົາ. ນີ້ກະຕູບບໍລິເວນທີ່ລູກຄ້ານັ່ງ. ອັນນີ້ກະທາງໜ້າບ່ອນເຂົາເຈົ້າຂີ່ສະລິງໂດດນ້ຳ. ກະຄືຊິເລິກຢູ່ເດ້. ເປັນຄົນພາຍເຮືອ ແລ້ວກະມີສະລິງ. ແໝ ພໍ່ໜຸ່ມເອົາປາ. ເປັນຈັ່ງໃດ ປີນພູກີ້ນີ້? ແມ່ນໂອປ້າ. ອັນນີ້ແມ່ນຕອນຂຶ້ນຫຼືຕອນລົງ? ຕອນລົງ. ຕອນນີ້ເຮົາກຳລັງຊິໄປເອົາ ສຳພາລະ ເອີ ເອົາອຸປະກອນ ອຸປະກອນໃນການກິນ ເພາະວ່າເຮົາຊື້ມາແຕ່ນອກເຂົ້າມາແລ້ວ ໄປທັນບໍ່? ຄົນເຮົາຢູ່ເພື່ອກິນ. ແມ່ນແລ້ວ. ແລ້ວກໍອຸປະກອນສາຍສາກ ພວກຕ່າງໆ ໄວ້ມາຊາດໄວ້. ເວົ້າເหี้ຍ ມຶງເວົ້າຄືມຶງແບບວ່າ ຣີວິວການເດີນປ່າ. ເຮົາຕ້ອງມີການກຽມພ້ອມ. ເອີ ເຮົາມາພົບກັບເຂດສະຫງວນຂອງປ່າສັກສິດ. ເອີ ແມ່ນ້ຳໄຫຼພາມພຽງ. ເອົາໃຫ້ ອັນນັ້ນແມ່ນອຸໂມງ ອຸໂມງຈະຕຸລັດ. ອຸໂມງຈະຕຸລັດ. ເຂດນີ້ເປັນເຂດປອດໄພ ເປັນເຂດອະນຸລັກສິ່ງແວດລ້ອມເນາະ. ສິ່ງແວດລ້ອມຢູ່ໃສວະ? ເດ້ ສິ່ງແວດລ້ອມເຫັນບໍ່? ປ່າໄມ້ດົງ. ເອີ ໂອ້ ນັ້ນຈະເປັນນົກຍູງເນາະ ເດ້ ກໍໄປເລີຍ. ເອີ ມີນົກຍູງ. ພາທຸກຄົນມາຍ້ອນສູ່ດຶກດຳບັນ ຍຸກໄດໂນຊອຣັດ. ເອີ ກັບສູ່ຍຸກເກົ່າ. ເຫັນບໍ່? ງາມເດ້ທຸກຄົນ ທາງໜ້ານີ້. ນີ້ ໄດໂນເສົາ. ຕອນນີ້ກໍກິນເຂົ້າແລ້ວແລ້ວເນາະ ເຮົາມາລອຍນ້ຳເນາະ. ເວີຍ ຝົນຕົກແຕ່ເຮົາກໍບໍ່ຫວັ່ນເນາະ ເພາະວ່າໄດ້ມາແລ້ວ. ກໍຄືຕອນນີ້ນະ ຝົນມັນຕົກເນາະ ແລ້ວກະເຮັດໃຫ້ແບບຄົນທີ່ມາທ່ຽວຢູ່ນີ້ ເຂົາເຈົ້າກໍກັບບ້ານເບິດ. ຕອນນີ້ກໍປະມານ 5 ໂມງເຄິ່ງແລ້ວ ແຕ່ວ່າຈຸເຮົາຍັງບໍ່ກັບເນາະ ເພາະວ່າເຮົາມາກໍຮອດປະມານ 4 ໂມງແລ້ວ ແຕ່ວ່າຍັງບໍ່ໄດ້ຫຼິ້ນນ້ຳ ກໍເລີຍແບບຫຼິ້ນຕອນຝົນຕົກໄປນຳ ເພາະວ່າກ່ອນຂ້ອຍຊິກັບຫັ້ນນະ ຍ້ອນວ່າຝົນຢູ່ນີ້ມັນຕົກແຮງເນາະ ແລ້ວກະດ້ວຍຄວາມທີ່ແບບຟ້າຮ້ອງແດ່ ແຕ່ວ່າຕອນນີ້ມັນກໍໄຄຂຶ້ນແລ້ວ ພວກເຮົາກໍເລີຍແບບລົງມາຫຼິ້ນຢູ່ນ້ຳ ແຕ່ວ່າບໍ່ມີໃຜເລີຍຕອນນີ້ນະ ມີແຕ່ເດີແກັງເຮົາທີ່ແບບມາຫຼິ້ນຢູ່ນີ້ ເພາະວ່ານັກທ່ອງທ່ຽວເຈົ້າກັບເບິດແລ້ວຫັ້ນແຫຼະ. ດຽວທຣິບນີ້ກໍເປັນທຣິບສຸດທ້າຍ ແລ້ວກະເປັນບ່ອນສຸດທ້າຍທີ່ເຮົາມາຫຼິ້ນບ່ອນນີ້ເນາະ. ຫຼັງຈາກນັ້ນເຮົາກະ 6 ໂມງເນາະ ເຂົາຈະປິດສະຖານທີ່ 6 ໂມງ ດຽວເຮົາກໍຊິກຽມເຄື່ອງກັບບ້ານເນາະ. ສ່ວນຄລິບວລັອກນີ້ກໍມີພຽງແຕ່ເທົ່ານີ້ເນາະທຸກຄົນ ກະເປັນບັນຍາກາດທີ່ມາທ່ອງທ່ຽວກັບໝູ່ ກະບໍ່ມີຫຍັງຫຼາຍ ກະຖືວ່າເປັນໂມເມັນໜຶ່ງທີ່ແບບເຮົາບໍ່ໄດ້ມານຳໝູ່ຕັ້ງແຕ່ດົນເນາະ ແບບຕັ້ງແຕ່ ມ.7 ຕັ້ງແຕ່ ມ.7 ມ.4 ມ.5 ເຮົາກໍບໍ່ໄດ້ມານຳໝູ່ດົນເນາະ ແບບໝູ່ສະໜິດຫຼິ້ນນຳກັນແຕ່ນ້ອຍ ແຕ່ວ່າບໍ່ເຄີຍໄດ້ມີໂອກາດມານຳກັນຈັກເທື່ອຫັ້ນແຫຼະ. ກໍເລີຍທຣິບນີ້ເປັນທຣິບແລກຂອງພວກເຮົາ ເຊິ່ງເຮົາໄປເຈີກັນໃນທຣິບຕໍ່ໄປເນາະ ວ່າເຮົາຊິໄປໃສ ໄປນຳໝູ່ ຫຼືວ່າໄປກັບຄົນແປກໜ້າເນາະ ດຽວເຮົາຈະມາເບິ່ງນຳກັນ.